ສະບາຍດີ ສະບາຍດີທ່ານຜູ້ຊົມເນາະ. ສະບາຍດີ ສະບາຍດີອາຈານ. ສະບາຍດີ. ມື້ນີ້ມາຢູ່ກັບອາຈານອີກແລ້ວເນາະ ເຊັ່ນເກົ່າເຊັ່ນເດີມ ໃນຊ່ວງພັກເບຣກທີມຊາດເນາະ. ຫຼາຍຊາດກໍໄດ້ເຕະກັນໄປແລ້ວເນາະ ໃນຟຸດບອນໂລກຮອບຄັດເລືອກເນາະ. ເວົ້າເລື່ອງທີມຊາດນີ້ກໍຄິດເຫັນທີມຊາດລາວເນາະ U23 ໄປແພ້ໃຫ້ກັບເກົາຫຼີໃຕ້. ແພ້ ແພ້ແລ້ວບັດນີ້ ແພ້ແບບຂາດລອຍເນາະ 7 ປະຕູຕໍ່ 0. ເວົ້າສະກໍນີ້ 7 ປະຕູຕໍ່ 0 ແລ້ວຄິດເຫັນຫຍັງອາຈານ? ຄິດເຫັນແມນຢູກັບລິເວີແມ່ນບໍ່? ແມ່ນ. ທີມຊາດລາວເຮົາກໍຕ້ອງສູ້ໆເດີ. ໂອກາດຍັງມີຫຼາຍເນາະ ຄ່ອຍພັດທະນາໄປ ແພ້ກໍບໍ່ເປັນຫຍັງ ແພ້ກໍພັດທະນາໃໝ່. ມື້ນີ້ຫຼັກໆແລ້ວເຮົາຈະມາເວົ້າຢູ່ເລື່ອງຂອງແມນເຊສເຕີຢູໄນເຕັດເນາະ. ອະດີດຂອງຜູ້ຈັດການທີມແມນເຊສເຕີຢູໄນເຕັດກໍຖືກປົດໄປແລ້ວ ເອຣິກ ເທນ ຮາກ ໄປເຊັນສັນຍາກັບໄບເອີ ເລເວີຄູເຊັນເນາະ ເຊັນກັນຢູ່ 2 ປີ ແຕ່ວ່າເຮັດຢູ່ໄດ້ໄປປະມານ 2 ເດືອນ 2 ເດືອນກັບ 2 ມື້ ຖືກປົດໄປແລ້ວ. ຄຸມທີມໃນລີກອັນແມ່ນສອງນັດ ແລ້ວກໍມີບັນຮອຍຫັ້ນນັດໜຶ່ງ ຖືກປົດແລ້ວກະທັນຫັນ. ອາຈານຄິດວ່າຈັ່ງໃດ ເອຣິກ ເທນ ຮາກນີ້? ຖືວ່າເປັນໂຄດທີ່ບໍ່ໜ້າຈົດຈຳເນາະ. ຖືວ່າໄວທີ່ສຸດ ທີ່ວ່າເຄີຍເບິ່ງມາ. ຖືກປົດໄວທີ່ສຸດວ່າຊັ້ນຊະ. ຖືກປົດໄວທີ່ສຸດຂອງໂຄດຊັ້ນຊະ. ສອງນັດປົດແລ້ວ. ສອງນັດ ສອງນັດ ເລີຍ ບໍ່ໃຫ້ໂອກາດກັນເລີຍເນາະ. ແມ່ນ ໄວ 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 ໄວໂພດ. ບໍ່ໃຫ້ ແທນທີ່ຈະຕ້ອງໃຫ້ໂອກາດເຂົາກ່ອນ ອັນນີ້ສອງເກມໜຶ່ງ. ສອງເກມໃນລີກ ຕັດສິນເລີຍ. ບາດນີ້ ໄປຕໍ່ບໍ່ໄດ້ບັດນີ້ ຜູ້ບໍລິຫານໜ້າຈະທົນບໍ່ໄຫວເນາະ. ເບື້ອງເລິກເບື້ອງຫຼັງຂອງການປົດເອຣິກ ເທນ ຮາກນີ້ ມີຂ່າວມາວ່າເອຣິກ ເທນ ຮາກເປັນຄົນເຈົ້າກີ້ເຈົ້າການໂພດ. ແລ້ວກໍເປັນຄົນໂລກສ່ວນຕົວສູງເນາະ ບໍ່ເອົາຄວາມຄິດເຫັນຂອງຜູ້ອື່ນວ່າຊັ້ນຊະ. ນັກເຕະກໍເລີຍບໍ່ຟັງຄວາມ ນັກເຕະບໍ່ຟັງຄວາມນີ້ແຫຼະ. ແລ້ວກໍອີກຢ່າງໜຶ່ງກໍເອຣິກ ເທນ ຮາກນີ້ມັກໃຊ້ມາດຕະການວ່າຊັ້ນຊະ ເອອາ ເອອາ ກໍໃຫ້ແລ່ນໃຫ້ວິດພື້ນ. ນັກເຕະຫັ້ນບໍ່ພໍໃຈເນາະ. ການວິດພື້ນນີ້ ຄັນເອົາເວລາໄປຫຼິ້ນແທັກຕິກອື່ນ ຊ້ອມລູກເຕະມຸມ ບໍ່ຊ້ອມອັນອື່ນນັ້ນແມ່ນມັນເມື່ອຍສ່ຳກັນວ່າຊັ້ນຊະ. ແຕ່ວ່າເອຣິກ ເທນ ຮາກນີ້ບໍ່ເຮັດແນວນັ້ນ. ຄັນບໍ່ຖືກໃຈ ຫຼືວ່າເຮັດບໍ່ໄດ້ ແມ່ນສັ່ງໃຫ້ແລ່ນ ສັ່ງໃຫ້ວິດພື້ນ. ເຫດຜົນທີ່ວ່າເອຣິກ ເທນ ຮາກໄດ້ພົ້ນຈາກ ເວົ້າເລື່ອງເກົ່າເລື່ອງເດີມ. ຮັກສາປະຕູ. ໂອ້ ຄັນເວົ້າແລ້ວໂອນານານີ້ກໍແມ່ນໄປແລ້ວ ໄປແລ້ວ ໄປແລ້ວ ໄປລີກຕຸລະກີເນາະ ກໍເປັນລູກສິດລູກຫາຂອງເອຣິກ ເທນ ຮາກນີ້ແຫຼະ. ເປັນຄົນທີ່ວ່າເອຣິກ ເທນ ຮາກຢາກໄດ້ວ່າຊັ້ນຊະ. ແລ້ວກໍຊື້ມາຫຼິ້ນໃຫ້ທີມຕົວເອງເນາະ ເອຣິກ ເທນ ຮາກນີ້ ຊື້ມາຈາກອັນອິນເຕີມິລານ. ອິນເຕີມິລານ ອິນເຕີມິລານຕອນນັ້ນກໍເຂົ້າຊິງກັບຊິຕີເນາະອາຈານເນາະ. ຊິຕີ ແມ່ນ. ແຕ່ວ່າຫຼິ້ນຢູ່ອິນເຕີມິລານນີ້ອາຈານຄິດວ່າຈັ່ງໃດ? ກະຫຼິ້ນດີເດ້. ຄືວ່າເນາະ ຄືວ່າຄັກ ເຂົ້າຕາ. ວ່າຊັ້ນນັ້ນ ໂຄດເອຣິກ ເທນ ຮາກບໍ່ຊື້ມາດອກ. ຕອນນັ້ນຊ່ວງເພິ່ນຄຸມທີມແມນຢູເຮົາເນາະ ມາແລ້ວກໍເປັນຈັ່ງໃດບັດນີ້? ເປັນໂຕຄອນເທນ. ເປັນໂຕບັນຫາ ໂຕຄອນເທນ ຊິເປີດກໍບໍ່ເປີດ. ຈຶກໆຈັກໆ ລີລາຫຼາຍ ລີລາຫຼາຍ. ເປັນມືໂກທີ່ຜູ້ໜຶ່ງທີ່ວ່າຂຶ້ນຊື່ວ່າການອອກບານໂດຍຕີນ ໂດຍ ໂດຍຕີນ ໂດຍຕີນ. ແມ່ນວ່າຊັ້ນຊະ ສະຖິຕິຫັ້ນເນາະ. ແຕ່ວ່າມາຢູ່ກັບແມນຢູນີ້ ອາຈານເຫັນເປີດບານແມ່ນໆນີ້ຮອດບໍ່ 10 ຄັ້ງ ຫຼືວ່າ? ໜ້າຈະບໍ່ຮອດ ບໍ່ຮອດ. ເປັນລະບົບຂອງເອຣິກ ເທນ ຮາກນີ້ເປັນລະບົບທີ່ວ່າເຊດບານ ຫຼືວ່າເຄາະບານກັນຂຶ້ນມາຈາກໜ້າປະຕູວ່າຊັ້ນຊະ. ແມ່ນ. ຫຼິ້ນ 4-3-2-1 ບໍ ບາງທີກໍຫຼິ້ນ 4-3-3 ເນາະ ສະຫຼັບໝູນວຽນ. ບາງ ບາງທີປະກອງຫຼັງໄວ້ແຕ່ສອງຄົນ ອີກຜູ້ໜຶ່ງເປັນຜູ້ຮັກສາປະຕູນະ. ແມ່ນ ເວລາເຈີທີມອ່ອນໆ ເວລາບຸກຫຼາຍໆ ອາໄສໂຕນັ້ນ ແຕ່ວ່າເອົາໂອນານາມາ ເອົາມາພັງເນາະ ເອົາມາພັງລະບົບຕົວເອງ ເອົາມາພັງລະບົບ ແມ່ນ. ຕອນນັ້ນຮູ້ສຶກວ່າ ເດເຄອາ ເນາະ ເອົາມາແທນທີ່ ເດເຄອາ ອາຈານ. ແມ່ນ. ເອົາມາແທນ ເດເຄອາ. ສະຖິຕິຂອງໂອນານານີ້ຍ້າຍມາແມນຢູແມ່ນລົງຫຼິ້ນ 90 ນັດ ເສຍໄປ 137 ປະຕູ. ໂອ້ ຖືວ່າໜັກເລີຍເນາະ. ໂອ້ ໜັກ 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 ໜັກຫຼາຍ ໜັກຫຼາຍ. ແລະ ເອລິກ ເທນ ຮາກ ມັນລຽກມືໂກໃສ່ຕີນ ໃສ່ຕີນ ກໍເລີຍວ່າປ່ອຍ ເດເຄອາ ອອກໄປເນາະ. ກໍເລີຍວ່າເຮັດໃຫ້ແຟນແມນຢູທີ່ວ່າຜູ້ໃດມັກ ເດເຄອາ ກໍຜິດຫວັງເນາະ. ຜິດຫວັງຫຼາຍນະ. 90 ເປີເຊັນ ໜ້າຈະບໍ່ມີໃຜມັກ ຄິດວ່າ. ແມ່ນ ໆ. ແລ້ວອາຈານຄິດເຫັນຈັ່ງໃດ ອັນໂອນານາໃສ່ຫຍັງກໍ ໃສ່ວາສະລິນ ວາສະລິນ ໃສ່ວາສະລິນມາທາຫົ້ມມື ກໍຍັງບໍ່ເຂົ້າໃຈວ່າໃສ່ເພື່ອຫຍັງ ຫຼືວ່າແມ່ນອັນເຂົາເຈົ້າສະໜັບສະໜູນໂອນານາບໍ່ເນາະ. ວາສະລິນນີ້ເພິ່ນມາທາມື. ໂອ້ ອາຈານຄິດວ່າອັນວາສະລິນນີ້ເປັນຜູ້ສະໜັບສະໜູນ ເປັນສະປອນເຊີໃຫ້? ແມ່ນ ຢ້ານເປັນສະປອນເຊີໃຫ້ໂອນານາ. ເຊບບໍ່ໄດ້ແລ້ວ ອາໄສຊ່ອງນັ້ນໂຄສະນາ ໂຄສະນາ ແມ່ນ. ເອົາອັນ ຫຍິບວາສະລິນມາທາ ທາ ທາ. ຄວາມໝາຍວ່າເພິ່ນເກັ່ງແຕ່ຕີນຊັ້ນຊະ ເຕະ ສົ່ງ ສົ່ງບານໄປຫາໝູ່ ຫາໝູ່ ຫານັກເຕະແຕ່ລະຄົນຫັ້ນນະ. ເວົ້າແລ້ວກໍພໍສ່ຳນີ້ເນາະ ເລື່ອງໂອນານາ ໄປຕໍ່ກັນທີ່ວ່ານັກເຕະປັດຈຸບັນເນາະ ທີ່ວ່າອາຈານຢາກໃຫ້ເປັນໂຄ້ດໃນອະນາຄົດ ຄິດວ່າຢາກໃຫ້ໃຜເປັນໂຄ້ດກັນ ຢາກເຫັນວ່າຊັ້ນເຖາະ. ຢາກເຫັນກໍຢາກໃຫ້ສອງຕຳນານພຸ້ນແຫຼ້ວເຈີກັນເນາະ ຄືໂຣນັລໂດກັບເມັກຊີ. ໂອ້ ຢາກໃຫ້ມາເປັນໂຄ້ດ ແລ້ວມາສູ້ກັນວ່າຊັ້ນ ສູ້ກັນອີກ. ຕອນນີ້ນີ້ເຂົາຍັງດຣາມາກັນເລື່ອງເມັກຊີກັບໂຣນັລໂດເນາະ ວ່າໃຜເກັ່ງ ໃຜເກັ່ງຫັ້ນນະ ແຕ່ວ່າອັນນີ້ກະຊື່ນຊົມທັງສອງເນາະ ເປັນຕຳນານ ເປັນຕຳນານ ເປັນຜູ້ປະດັບປະດາແວດວົງການຟຸດບອນນີ້ ແມ່ນເຂົ້າໃນ ສະຖິຕິທີ່ວ່າຍິງປະຕູໄດ້ນີ້ 942 ສະປອດຕິງນີ້ລົງຫຼິ້ນ 31 ນັດ ຍິງໄປແລ້ວ ອັນແມນຢູນີ້ກໍຍິງໄປແລ້ວ 145 ປະຕູ. ຢູ່ມາດຣິດເດ້ຈ້ະ ຫຼັງຈາກຫຼິ້ນໃຫ້ແມນຢູ ຫາແມນຢູໄດ້ແຊ້ມແລ້ວເນາະ ໄປມາດຣິດຕໍ່ ໄປມາດຣິດຕໍ່ ໄປມາດຣິດກະ ໂອ້ ຄ່າໂຕສະຖິຕິ ແມ່ນ ຫຼິ້ນໃຫ້ມາດຣິດນີ້ 438 ນັດ ແມ່ນ ແລ້ວກໍຍິງໄປແລ້ວ 450 ປະຕູ ໄດ້ຊ່ວງນັ້ນເນາະ ຕອນນັ້ນຫ້າວໆກັນກັບເມັກຊີ ແຂ່ງກັນ ແຂ່ງກັນ ຖືວ່າຍາດຊິງກັນເລື່ອງບັນລັງດໍເນາະ. ອ້າ ສຸດຍອດເລີຍ ຖືວ່າເພິ່ນກະ ຄືກັບຜູ້ໜຶ່ງວ່າຊັ້ນຊະເນາະ ເພິ່ນກະຜູ້ໜຶ່ງ ຍ້າຍໄປໃສກໍໄດ້ແຊ້ມວ່າຊັ້ນຊະ ຍ້າຍໄປໃສກໍໄດ້ແຊ້ມ ຄືໄປຢູເວນີ້ກະ ໄປຢູເວ ຫຼັງຈາກກັນມາດຣິດແລ້ວກໍໄປຢູເວ ໄປຢູເວກໍຄັກອີກ. ໂອ້ ນີ້ ຢູເວນີ້ຍິງໄປຈັກປະຕູຈັ່ນ? ຍິງໄປແລ້ວ 101 ປະຕູ. ໂອ້ ຢູ່ຢູເວເນາະ ຢູ່ຢູເວ ກໍຖືວ່າໄປສະໂມສອນໃດຖືວ່າທຳສະຖິຕິໄດ້ ແລ້ວກໍຫາເຂົາເຈົ້າໄດ້ແຊ້ມ ໄດ້ແຊ້ມອີກ ແລ້ວກໍຖືວ່າໄດ້ໄວຊັ້ນຊະ ເຖິງ 100 ເນາະ 100 ປາຍ ແຕ່ລະສະໂມສອນ. ອັນພີໂດກັບເມັດຊີນີ້ເປັນ ເປັນໂຄ້ດ ເປັນໂຄ້ດຢູ່ເນາະ. ລອງເບິ່ງ ຄັນວ່າ ລອງເບິ່ງ ເຂົາເຈົ້າມາເປັນນີ້ ກໍແຮ່ງຊິມັນກວ່ານັກເຕະອີກເນາະ. ໄປຄຸມທີມໃດກໍຊິມີຜູ້ຕິດຕາມຫຼາຍຂຶ້ນວ່າຊັ້ນຊະ. ແມ່ນໆ. ຄລິບນີ້ກໍຂໍຈົບຄລິບໄວ້ສ່ຳນີ້ເດີ. ອັນຄລິບນີ້ແມ່ນສະໜັບສະໜູນໂດຍອັນສຸກປຸມເປົ້າເນາະ. ຜູ້ໃດມີງານວັນກອກ ວັນເກີດ ວັນງານສັງສັນ ຢາກໄດ້ໄປປະດັບປະດາເນາະ ຕິດຕໍ່ຫາໄດ້ເດີ. ອັນເບີຊິຂຶ້ນໄວ້ນະ.